ຖ້ຳປູຄຳນີ້ເປັນໜຶ່ງໃນສະຖານທີ່ທ່ອງທ່ຽວເປັນອັນດັບຕົ້ນໆຂອງເມືອງວັງວຽງ. ນັກທ່ອງທ່ຽວໃຜຕໍ່ໃຜມາວັງວຽງກໍຕ້ອງໄດ້ມາຫຼິ້ນມາເບິ່ງ. ໃນບໍລິເວນໂຊນທາງດ້ານໜ້າຖ້ຳນີ້ ຈະມີບ່ອນໃຫ້ຫຼິ້ນນ້ຳ, ບ່ອນໃຫ້ລອຍນ້ຳ. ເຂົາເຈົ້າຈະເອີ້ນວ່າບາລາກູນໜຶ່ງ. ນ້ຳນີ້ຈົນກາຍໃສ ຈົນຂຽວໄປເລີຍ. ເຂົາເຈົ້າຊິເຮັດບ່ອນໃຫ້ຂຶ້ນຕົ້ນໄມ້ ແລ້ວກໍໂດດລົງມາ. ຂ້ອຍເຄີຍໂດດເທື່ອໜຶ່ງ ຫວາດສຽວຂະໜາດ. ໃຜບໍ່ເຊື່ອລະລອງເດີ, ໂຄດເຢັນເລີຍນ້ຳນະ. ທີ່ສຳຄັນເດີ ປານີ້ໂຄດຫຼາຍເລີຍ ແລ້ວກໍບໍ່ໄດ້ຢ້ານຄົນຈັກໜ້ອຍ. ຄົນລອຍຫຼິ້ນນ້ຳ ມັນກໍລອຍມາໃສ່ ຫຼິ້ນນ້ຳນຳກັນເລີຍນະ ທັງຄົນທັງປາ. ແລ້ວກໍຊິມີຕູບເດີ ຢູ່ບໍລິເວນທາງດ້ານໜ້າ ແຄມນ້ຳທັງສອງຟາກເລີຍ ກໍຊິມີຕູບໃຫ້ນັ່ງ. ມັກຕູບໃດໂຊນໃດກໍສາມາດເລືອກໄດ້ຕາມໃຈເລີຍ. ອາກາດເຢັນ ບໍລິເວນຕູບ ບໍລິເວນບ່ອນຫຼິ້ນນ້ຳນີ້ ພໍດີຮົ່ມເລີຍ. ແສງແດດສ່ອງມາກະເຖິງເປັນບາງສ່ວນ ບໍ່ໄດ້ຮ້ອນ ເພາະວ່າມັນຢູ່ກ້ອງພູເລີຍນະ. ກ້ອງພູໂຕຊິຂຶ້ນໄປເບິ່ງຖ້ຳຫັ້ນນະ ມັນກໍບັງແສງແດດໃຫ້ເບິດເລີຍ ແລ້ວກໍຮົ່ມຊຸ່ມຊື່ນເຢັນໄປເລີຍ ບວກກັບຄວາມເຢັນຂອງນ້ຳອີກ ມັນກໍເຢັນໄປໃນໂຕເລີຍນະ. ມາເປັນຄອບຄົວກໍໄດ້ ມາແບບເປັນແກ້ງເປັນໝູ່ເປັນຄູ່ກໍໄດ້ ຫຼືວ່າຊິມາແບບຄູ່ຮັກແຟນກັນມາ ຜົວເມຍມາກໍເໝາະສົມຄືກັນ. ຖ້ຳປູຄຳນີ້ຊິມີຄົນອອກຄົນເຂົ້າຕະຫຼອດ ຄົນຫຼາຍເດີ ໂດຍສະເພາະນັກທ່ອງທ່ຽວຕ່າງປະເທດນີ້ ຜັດປ່ຽນໝູນວຽນກັນອອກເຂົ້າອອກເຂົ້າຢູ່ຕະຫຼອດເວລາເລີຍ ຄົນຫຼາຍຂະໜາດ. ໃຜມາຄົນດຽວນີ້ບໍ່ຕ້ອງເຫງົາ ເບິ່ງຜູ້ສາວ ເບິ່ງຜູ້ບ່າວຕ່າງປະເທດຫຼິ້ນນ້ຳໄດ້ເລີຍ. ອາຫານກໍມີຫຼາຍຢ່າງ ມີສາມສີ່ຮ້ານພຸ້ນແຫຼະ ມັກຮ້ານໃດກໍເລືອກເອົາໄດ້ຕາມໃຈເລີຍ. ຫ້ອງນ້ຳແມ່ນເຂົ້າຟຣີ. ລອງມາເບິ່ງເດີ ງາມຄືເກົ່າ ບໍ່ເຄີຍປ່ຽນເລີຍ. ມາຍາມໃດກໍງາມ. ຂ້ອຍມາປະມານສອງສາມເທື່ອນີ້ແຫຼະ ຂ້ອຍກໍຈື່ບໍ່ໄດ້. ຂ້ອຍຊິພາພວກເຈົ້າຂຶ້ນໄປເທິງຖ້ຳເດີ ໄປເບິ່ງໃນຖ້ຳວ່າມັນມີຫຍັງແດ່. ຕອນນີ້ກຳລັງຍ່າງຂຶ້ນໄປເບິ່ງຖ້ຳປູຄຳ. ທາງຍ່າງຂຶ້ນມານີ້ຊັນສົມຄວນ. ເຂົາເຈົ້າຈະພະຍາຍາມເຮັດໃຫ້ມັນຄ້າຍໆຂັ້ນໄດ ເພື່ອໃຫ້ເຮົາຂຶ້ນໄດ້ງ່າຍ ແລ້ວກໍຊິມັດໄມ້ຢູ່ທາງຂອບໃຫ້ເຮົາຈັບ ໃຫ້ເຮົາໄດ້ດຶງຂຶ້ນ. ຄວາມສູງທີ່ເຮົາຍ່າງຂຶ້ນມານີ້ 120 ແມັດ ເປັນໄລຍະທາງທີ່ບໍ່ໄກ ແຕ່ວ່າມັນຄ່ອນຂ້າງຊັນ. ຖ້າໃຜທີ່ບໍ່ລະມັດລະວັງນີ້ ອາດຈະເປັນອັນຕະລາຍໄດ້. ບ່ອນນີ້ລະແມ່ນແຮງຊັນເລີຍ ຊັນທີ່ສຸດລະ ຂຶ້ນຍາກສຸດລະບ່ອນນີ້ນະ. ໃນລະຫວ່າງທາງທີ່ຍ່າງຂຶ້ນມານີ້ກະຊິເຫັນນັກທ່ອງທ່ຽວທີ່ເຂົາເຈົ້າມາຂີ່ສະລິງເປັນກຸ່ມເປັນກຸ່ມຂຶ້ນມາເດີ. ຖືວ່າໄລຍະທາງທີ່ຍ່າງຂຶ້ນມານີ້ ມີເພື່ອນຮ່ວມທາງຂຶ້ນມາຕະຫຼອດ. ມາຮອດປາກຖ້ຳລະ ໄລຍະທາງນີ້ບໍ່ໄດ້ໄກດອກ ແຕ່ວ່າຊັນສູງ ແຕ່ວ່າຂຶ້ນມາຢູ່ເທິງນີ້ ອາກາດນີ້ເຢັນສະບາຍຂະໜາດ. ໃຜເອົານ້ຳຂຶ້ນມາກິນກະຖິ້ມໃສ່ກະຕ່າຂີ້ເຫຍື້ອເດີ ເຂົາເຈົ້າມີກະຕ່າຂີ້ເຫຍື້ອໃຫ້ຖິ້ມໃສ່ໃຫ້ຢູ່. ໂຕນີ້ຈະເປັນບໍລິເວນໜ້າຖ້ຳເດີ. ເຂົ້າມາໃນບໍລິເວນຖ້ຳນີ້ ທາງຫັ້ນກໍຈະເປັນຂຸຂະໃນຖ້ຳແບບທຳມະຊາດເລີຍນະ. ເຂົາເຈົ້າຈະບໍ່ໄດ້ເຮັດທາງແບບປູຄອນກຣີດໃຫ້ເຂົ້າໄປເບິ່ງເດີ. ຖ້າວ່າມາຢືນຢູ່ນີ້ແລ້ວຫຼຽວໄປທາງຫຼັງຂ້ອຍນີ້ນະ ກໍຊິເຫັນເປັນພະພຸດທະຮູບນອນຢູ່. ໃຜເຂົ້າມາກໍໄປກາບໄປໄຫວ້ກ່ອນກໍໄດ້ ແລ້ວກໍຈັ່ງເຂົ້າໄປ. ໃນຖ້ຳນີ້ມືດເດີ ມືດຫຼາຍ ເພາະວ່າບໍ່ມີໄຟ ຈະເຫັນສະຫວ່າງສະເພາະບາງບ່ອນທີ່ເປັນຮູເປັນຊ່ອງທີ່ແສງມັນສ່ອງເຂົ້າມາ. ແນະນຳໃຫ້ເອົາໄຟສາຍເຂົ້າມານຳ. ໃນຖ້ຳນີ້ບໍ່ມີດອກໄຟເດີ. ຂ້ອຍຊິພະຍາຍາມໄປເທົ່າທີ່ຂ້ອຍໄປໄດ້ ເພື່ອໃຫ້ພວກເຈົ້າໄດ້ເບິ່ງນຳ ເພື່ອຄົນທີ່ຍັງບໍ່ເຄີຍເຫັນ. ບໍລິເວນໃນຖ້ຳນີ້ມັນກໍຊິມີນ້ຳຍ້ອຍເປັນບາງບ່ອນ ບາງບ່ອນມາ ບາງບ່ອນກໍຊິປຽກເດີ. ທາງຍ່າງ ຄ່ອຍຍ່າງເຂົ້າມາ ມັນອາດຈະມີບາງບ່ອນທີ່ມັນມື່ນ. ສ່ວນໃຫຍ່ແລ້ວຂ້ອຍກໍບໍ່ໄດ້ເຂົ້າເລິກ ຢູ່ບໍລິເວນໜ້າຖ້ຳນີ້ແຫຼະ ບ່ອນທີ່ແສງສະຫວ່າງມັນຍັງສ່ອງເຂົ້າມາເຖິງຫັ້ນນະ. ຂ້ອຍກໍຢາກເຂົ້າຢູ່ ແຕ່ວ່າຄັນມາສອງສາມຄົນ ຂ້ອຍກໍຊິເຂົ້າ ແຕ່ວ່າໂຕນີ້ ອັນນີ້ແມ່ນຂ້ອຍມາຄົນດຽວ. ໃຫ້ພວກເຈົ້າໄດ້ເບິ່ງໄດ້ແຕ່ສ່ຳນີ້ເດີ ກໍຂໍໂທດຂໍອະໄພນຳຫຼາຍໆ. ຂ້ອຍຊິມາຮອດພຽງແຕ່ຈຸດນີ້ເດີ. ທາງນີ້ກໍມີທາງເຂົ້າໄປຢູ່ທາງຫຼັງຂ້ອຍ ແຕ່ວ່າຂ້ອຍມາຄົນດຽວ ມືດ ແລ້ວກະຄ່ອນຂ້າງຫວາດສຽວ. ບ່ອນທີ່ຂ້ອຍລົງມານີ້ເລິກສົມຄວນເດີ ຄ່ອນຂ້າງເລິກເລີຍລະ. ວິດີໂອນີ້ນີ້ຖືວ່າປະຈົນໄພສຸດໆເລີຍ ມາຄົນດຽວ ເຂົ້າຄົນດຽວ. ຝາກໄວ້ເດີ ສຳລັບໃຜຊິມາກໍຂຶ້ນມາໄດ້ ມາຄົນດຽວກໍມາໄດ້ ແຕ່ວ່າເລາະຢູ່ບໍລິເວນໜ້າຖ້ຳ ບ່ອນທີ່ແສງສະຫວ່າງສ່ອງເຫັນນີ້ແຫຼະ. ຄັນວ່າຊິເຂົ້າໄປເລິກກະມີແຕ່ເອົາໝູ່ເຂົ້າມາສອງສາມຄົນຂຶ້ນໄປ ມາເປັນກຸ່ມເດີ. ໂອເຄ ຄລິບນີ້ກໍຊິມີປະມານນີ້ ເຈີກັນຄລິບໜ້າ.